ຄັນຈະເອົາຜົວນີ້ ມາຍາບອກໄປເອົາພາກອີເລີດນີ້ ບໍ່ຮູ້ແລ້ວເນາະ. ເປັນຫຍັງສາວເວກຄືວ່າມັກຄົນເຖົ້າບໍ່ສາວເວກ? ບໍ່ມີຄົນມັກ. ອໍ ບໍ່ມີຄົນມັກກໍເລີຍມັກຄົນເຖົ້າ. ແນ່ໃຈອີ່ຫຼີບໍ່? 100 ເປີເຊັນ? ອໍ ຄັນອ້າຍເພິ່ນມັກນີ້ເອົາອີ່ຫຼີບໍ່? ເອົາອີ່ຫຼີ? ອໍ. ສະບາຍດີທຸກຄົນ ສະບາຍດີຍາມແລງໆເດີທຸກຄົນເດີ. ຕອນນີ້ຂ້ອຍເອງກໍຢູ່ທີ່ໝູ່ບ້ານແກ້ງອາລ້ອງຄືເກົ່າທຸກຄົນ ແລ້ວກໍຊິໄປຫາສາວເວກ ສາວທີ່ວ່າມີໜຸ່ມໄທມາໝັ້ນມາໝາຍທຸກຄົນເດີ. ຈັ່ງໃດກໍຝາກໄປຕິດຕາມ ແລະ ຮັບຊົມນຳກັນທຸກຄົນ. ຕອນນີ້ຂ້ອຍເອງກໍຢູ່ທີ່ໃນວິຖີຊົນນະບົດຂອງຊາວບ້ານອາລ້ອງທຸກຄົນເດີ. ທາງນີ້ຄືທາງໄປທາງເຮືອນສາວໂທ ສາວຈັງທຸກຄົນ ແລ້ວກໍສາວເຟີ ເຫັນບໍ່ທຸກຄົນເອີຍ? ອັນນີ້ຄືຈຸດທີ່ເຂົາເຈົ້າອະນຸລັກໄດ໋ທຸກຄົນເອີຍ ເຫັນບໍ່? ຈຸດນີ້ຄືຈຸດທີ່ເຂົາເຈົ້າອະນຸລັກເລີຍ ບໍ່ໃຫ້ຊາວບ້ານກະບໍ່ໃຫ້ຖາງໄດ໋ ຜູ້ໃດຖາງກະເຂົາເຈົ້າກະຊິຖືກປັບໃໝລະທຸກຄົນເອີຍ. ຈຸດນີ້ຄືຈຸດທີ່ເຂົາເຈົ້າໃນໝູ່ບ້ານໄປຕັກນ້ຳເດີທຸກຄົນ ເພາະວ່າຂ້ອຍກະບໍ່ໄດ້ລົງໄປທຸກຄົນ ເພາະວ່າຕອນແລງໆນີ້ເຂົາເຈົ້າຈະອາບໂປ ອາບປາເປື່ອຍທຸກຄົນເດີ ຂ້ອຍກະເລີຍຊິບໍ່ໄປໄດ໋. ລົດຜູ້ສາວ ເຫັນບໍ່? ຜູ້ສາວໄປຕັກນ້ຳເດີທຸກຄົນເດີ ໄປຕັກນ້ຳ ຫຼັງຈາກນັ້ນກໍຊິໄດ້ກັບບ້ານກັບຊ່ອງລະທຸກຄົນເດີ. ພີ່ຊ່າງ ສາວຈັງ ສາວຈັງ ໄປໃສສາວເຟີເດ້? ຮະ? ສາວເຟີບໍ່ໄດ້ໄປນຳເຈົ້າ? ນີ້ທຸກຄົນເຫັນບໍ່? ກໍຄືເຂົາເຈົ້າກໍຊິມາອາບຈຸດນີ້ແຫຼະທຸກຄົນ ບໍ່ວ່າຈະເປັນຜູ້ສາວ ຫຼືວ່າເມຍເຂົາທີ່ມາແຕ່ວຽກແຕ່ງານ ເຂົາເຈົ້າກໍມາອາບຈຸດນີ້ແຫຼະທຸກຄົນ. ປີນີ້ກໍເປັນປີທີ່ວ່າແຫ້ງແລ້ງໄປພ້ອມ. ປາ ຕອນນີ້ທຸກຄົນມາພໍ້ສາວເວກ ມາແຕ່ຕັກນ້ຳເດີທຸກຄົນເດີ. ແມ່ນຫຍັງອັນນັ້ນນະ? ຜັກຫຍັງ? ເບິ່ງ ຜັກອີ່ຫຍັງ? ຫຍັງນະ? ບັດສະໂລດບໍ່? ຜັກນາງເລີດເດີທຸກຄົນເດີ. ບໍ່ຈັກຊ້ຳພາສາລາວເຈົ້າ. ໂອ້ ສົມມຸດວ່າຄັນຈະເອົາຜົວນີ້ ມາຍາບອກໄປເອົາຜັກອີເລີດນີ້ ບໍ່ຮູ້ແລ້ວເນາະ. ຈັກຊິໄປເອົາຜັກອີ່ສັງແຫຼະ ສາວເວກນີ້ ບໍ່ຮູ້ພາສາລາວ ບໍ່ຮູ້ຄວາມລາວ. ຮູ້ຢູ່ ແຕ່ວ່າຮູ້ໜ້ອຍດຽວໜຶ່ງ ຮູ້ບໍ່ຫຼາຍ. ຖືມາຫຼາຍບໍ່ ຕຸກນ້ຳ? ເຈົ້າອາບແລ້ວບໍ່? ຄືວ່າປຽກເບິດຊົງເສື້ອເຈົ້າ. ມາແຕ່ໄຮ່ ຫາຫອຍ. ນ້ອງຊາຍເອົາໃຫ້ຂ້ອຍ. ຈະໄປຫາຫອຍຢູ່ໃສ ຄືບໍ່ບອກຂ້ອຍ? ຢູ່ເຊ. ໂອ້ຍ ເສຍດາຍເດ້ ບໍ່ໄດ້ໄປນຳຄົນງາມ. ມື້ໜ້າໄປກໍບອກແດ່ເດີ. ມື້ອື່ນໄປບໍ່? ມື້ອື່ນໃນບ້ານເຈົ້ານີ້ມີຄົນຊິເອົາຜົວບໍ່? ແມ່ນບໍ່? ຊິເອົາຜົວຢູ່ໃສ? ບ້ານນາກອງ. ໄປບໍ່ເຈົ້າມື້ອື່ນ? ບໍ່ຮູ້. ເພື່ອນເຈົ້າບໍ່ອັນນັ້ນນະ? ອໍ ນອນນຳກັນ? ບໍ່ໄດ້ນອນ. ສາວຫຍັງ? ສາວຍຸງ. ເຂົາດອງແພງບໍ່ສາວເວກ? ອັນນີ້ຜູ້ສາວບໍ່? ຜູ້ສາວ. ງາມຢູ່ເນາະ. ຊື່ແນວໃດ? ມາຫານ. ສາວຫານບໍ່? ສາວຫານງາມເນາະ. ຕອນເປັນສາວຄືວ່າແຫຼະເນາະ ເຈົ້າກໍງາມກວ່ານີ້ເນາະ. ເອົາ ມື້ອື່ນກໍມີງານໄປສົ່ງນາງເດີທຸກຄົນເອີຍ ໄປສົ່ງໄປບ້ານນາລົງເນາະ. ຄ່າດອງແພງບໍ່? ບໍ່ຮູ້ ຄິດວ່າເພື່ອນນະບອກ ເຈົ້າບໍ່ໄດ້ບອກ. ເອົາ ຂຶ້ນເຮືອນເຈົ້າຊະ. ນ້ອງໜັກແລ້ວເດີທຸກຄົນເອີຍ ເຮົາກໍມາຕັນທາງນ້ອງ. ອັນນີ້ມາເທື່ອໃດກໍເຫັນນ້ອງຂຶ້ນທາງນີ້ຕະຫຼອດທຸກຄົນເດີ. ກໍຢ່າເບື່ອຫຼາຍເດີທຸກຄົນເດີ FC ທຸກຄົນ. ກໍຄືມາອັບເດດເຮືອນນ້ອງ ກໍນ້ອງສ່ວນຫຼາຍມາແຕ່ໄປຕັກນ້ຳ ກໍຄືນ້ອງຈະຂຶ້ນທາງເຮືອນໃຫຍ່ນີ້ລະທຸກຄົນເດີ. ອັນນີ້ເປັນມອງອີ່ພໍ່ຂອງສາວເວກ ນີ້ ໃສ່ຢູ່ນ້ຳເຊ ນ້ຳເຊລະນອງ. ຈຸດນີ້ຄືຈຸດທີ່ນ້ອງພັກຜ່ອນຍາມກາງເວັນ ພີ່ນ້ອງເອີຍ. ນີ້ນ້ອງກໍບໍ່ໄດ້ເຮັດຕຽງ ເຮັດແບບຈັ່ງຊີ້ແຫຼະ ໄປນອນກາງເວັນ ພັກຜ່ອນກາງເວັນພີ່ນ້ອງ. ອ້າວ ກໍຊິໄດ້ຂຶ້ນອັບເດດວິຖີຊີວິດຂອງສາວເວກ ແລ້ວກໍໄປຖາມເລື່ອງລາວຂ່າວໆກັບ FC ຝັ່ງໄທວ່າມາໝັ້ນ ນ້ອງຊິໄປຢູ່ຝັ່ງໄທ ຫຼືວ່ານ້ອງຊິຢູ່ຝັ່ງລາວ ພີ່ນ້ອງເອີຍ. ກະຊິໄປເບິ່ງນ້ອງກ່ອນ ນ້ອງເຮັດວິສັງ. ນີ້ ທາງນີ້ກໍເຮືອນຄົວແຕ່ເກົ່າເດ້ທຸກຄົນເດ້ ແຕ່ວ່າຕອນນີ້ຍັງມີຄົນມານອນຢູ່ຈຸດນີ້. ສະບາຍດີເດີສາວເວກ. ສະບາຍດີ. ລູກເຈົ້ານະຊື່ນະກະຕຸນເນາະ ລືມມັນ ຊື່ກະຕຸນ. ສະບາຍດີເດີກະຕຸນ ກະຕຸນ ຕຸນ. ແມ່ນບໍ່ຖືກບໍ່ຊື່ລູກເຈົ້ານະ? ຮະ ມັນຮ້ອນບໍ່ສາວເວກ? ຮອຍນີ້ບໍ່ເຈົ້າໄປຫານະ? ນີ້ທຸກຄົນເຫັນບໍ່? ຮອຍ ຈັກຮອຍອີ່ສັງເນາະ? ຮອຍກະກີ້ ຮອຍອີ່ສັງອັນນີ້ນະ? ພາສາເຈົ້າວ່າເອີ້ນວ່າຈັ່ງໃດ? ພາສາຂ້ອຍ ພາສາເຈົ້າ ກລໍ ກລໍຫຍັງອະ? ກລໍມັນຕະເຣຍ ກລໍມັນຕະເຣຍ. ໂອ້ ຮອຍຕາຄວາຍ. ນີ້ທຸກຄົນເອີຍ ຮອຍຕາຄວາຍເດີ ນ້ອງເອີ້ນວ່າ ເຮົາກໍຈະບໍ່ຈັກໃນຊິເອີ້ນແຫຼະ ນ້ອງວ່າຮອຍຕາຄວາຍ ຄືແບບນີ້ແຫຼະເດີທຸກຄົນເດີ. ຄອມເມັນມາໄດ້ວ່າຮອຍອີ່ຫຍັງນີ້ນະ ແຖວບ້ານຂ້ອຍນະບໍ່ຮູ້ ນ້ອຍໆເນາະ. ຊຸບກິນບໍ່ ຫຼືວ່າແນວໃດ? ນີ້ໆ ແກງ ຕາຈ້າບໍ່? ອໍ ຫຼັງຈາກແກະແລ້ວຕາຈ້າ ຕາຈ້າມາຈິບ ນ້ອງສາວເພິ່ນກໍຂະຫຍັນເລີຍ ຢາກໄປອາບນ້ຳແດ່. ອາບນ້ຳຢູ່ໃສ? ຢູ່ເຊ ອາບຢູ່ນີ້ແຫຼະ. ຄິດວ່າຊິອາບນ້ຳຢູ່ເຊ. ສາວຮານບໍ່ກີ້ນີ້ນະ? ງາມເນາະ ສາວຮານເນາະ ຄົນຂາວເນາະ. ແຕ່ມີຜູ້ບ່າວແລ້ວບໍ່? ຍັງບໍ່ມີ. ກີ່ຕົວແລ້ວເຈົ້ານີ້? ສາວເວກນີ້ກີ່ຕົວແລ້ວວ່າສາວຮານບໍ່ມີຜູ້ບ່າວ ຄົນງາມໆປານນັ້ນ ມີແຕ່ຄົນມາຈີບ ຜູ້ບ່າວມາຈີບຫຼາຍແລ້ວກາງຄືນ. ບໍ່ໄດ້ໃຫ້ບໍ່ລູກເຈົ້ານີ້? ແນວໃດມື້ນັ້ນ ຈັກໂມງ ຈັກຊົ່ວໂມງຈຶ່ງຢຸດໄຫ້ນະ? ບໍ່ ເຈົ້າເອົາໂທລະສັບມາໃຫ້ບໍ່? ເພິ່ນໃຫ້ ຢາກໄດ້ໂທລະສັບ ແຕ່ສາວເວກບໍ່ໃຫ້ ແບັດໝົດເນາະ ກໍເລີຍບໍ່ໄດ້ສາກ. ມາແຕ່ໄຮ່ແຕ່ນາ ແລ້ວກໍລູກຈະໄດ້ໂທລະສັບ ແບັດກໍໝົດ. ລູກກໍບໍ່ເຂົ້າໃຈແມ່ວ່າ ອີ່ແມ່ບໍ່ຢາກໃຫ້. ມື້ນີ້ສາວເວກ ຕາກ ຕາກລາ ພໍ່ໄດ້ເອີ້ນ ໂອ້ ພໍ່ໄດ້ເອີ້ນ ຢະ ສາວຍຸງ ຮະ ສາວຍຸງ ສາວຍຸງ ມີຫຍັງເຈົ້າຊິມາບອກ? ຂ່າວດີບໍ່? ແຕ່ບໍ່ຕັງລະ ຊໍຈຸໄນເລີ ຊໍປະໄນໄວເລີຍະ ຜູກແຂນບໍ່? ແຕ່ເຊົ້າບໍ່? ອີ່ໝໍຄື ໂອ້ຍ ໄມ່ຊອບຣໍ ກິຖ່າຍໄມ່ເບິ່ງກໍຢາກ ຖ່າຍສຸດທ້າຍລາຈະ ອີ່ໝໍ ປອດເລີຍ ຄືຕະດັງດຸງໃໝ່ລະ. ອັນລະແຄວໃໝ່ ອັນຕະດັງດຸງອັນນະລະ ຕະຣຶບປະລຶງໃໝ່ ແຕ່ງໂຕເອົາເດີ ຕະຣຶບເດີ ຄັ້ງສຸດທ້າຍເດ້ ແຕ່ງໂຕໄດ້ ຈື່ຕະເບິ່ນນ້ອງໄດ້. ທຸກຄົນເອີຍ ມື້ນີ້ມີຂ່າວດີໆເນາະ ສາວເວກເນາະ ມີເພື່ອນມາບອກວ່າ ມື້ອື່ນມາຮ່ວມງານຂ້ອຍເດີ ຂ້ອຍຊິຜູກແຂນ ມື້ອື່ນເຂົາເຈົ້າມາສົ່ງນາງເນາະ. ເລື່ອງຄ່າດອງນີ້ຍັງບໍ່ທັນໄດ້ຮູ້ນະ ສາວເວກເນາະ ຍັງບໍ່ທັນໄດ້ຮູ້ວ່າເທົ່າໃດເທົ່າໃດ. ເອົາຜົວກະແຖວແຄມທາງເນາະ ເສັ້ນທາງກໍໄປສະດວກໄດ໋. ເສັ້ນທາງ ເສັ້ນທາງປູຢາງ. ຢ້ານຫຍັງບໍ່ທັນ ແລ່ນໄປໂລດ ໃສ່ເລັ່ງຈຳ ເລັ່ງຈຳເດີ ລົດຈັກເລັ່ງລັກດີ. ເອົ້າ ລົດຈັກລົດໃຫຍ່ຄືວ່າຢ້ານ? ບໍ່ເປັນຫຍັງດອກ ຄົນງາມໄປ ມີແຕ່ຄົນງາມໆ ບ້ານແກ້ງອາລ່ອງ ບໍ່ມີຜູ້ໃດຊິເອົາດອກ. ຢ້ານຄືກັນເນາະເຈົ້າເນາະ ຍັງບໍ່ທັນໄດ້ຜົວບັດ ນ້ອງມາເລືອກອັນນີ້ເດີທຸກຄົນເດີ ມາເລືອກຫອຍ ອັນນີ້ຫອຍ ຫອຍຫຍັງນີ້ ຫອຍລູກ ຫອຍລູກບໍ່ນີ້ນະ ປາລຸງ ປາລຸງ ບໍ່ມີອາຫານບໍ່? ນີ້ເດ້ອາຫານ ກໍອາຫານແຫຼະນີ້ນະ. ເຈົ້າຄືແບບບໍ່ຕົ້ມໃສ່ເກືອແປ້ງນົວເລີຍ? ກິນມັນຍາກ ຍາກບໍ່ລຸງດິ? ກິຈາເລີຍ ຈະແມ່ນໄອ້ແກະລຸນນະ ຫອຍນີ້ບໍ່ ຈະໄປເກັບນະ ຫຼາຍແທ້ເນາະ. ມື້ໜ້າຂໍໄປນຳເດີ ມື້ໜ້າເດີ ເດີ ໄປໄດ້ບໍ່? ໄດ້ເນາະ ໄປສອງຄົນເອົາໄດ້. ໄປຫຍັງສອງຄົນ ເອົາໄປຫຼາຍຄົນແລ້ວເນາະ ມັນຈຶ່ງມ່ວນ. ໄປຫຍັງສອງຄົນ ດາບລົວກະແນວ ອັນເບິ່ງບຣະ ກະເບິ່ງເປັນລົວ ສາວເວກວ່າຫິວເບຍແລ້ວເດີທຸກຄົນເດີ. ສາວເວກວ່າຫິວເບຍແລ້ວທຸກຄົນເອີຍ ຢາກກິນເບຍແລ້ວຕອນນີ້. ບໍ່ໄດ້ກິນເບຍຈັກເດືອນແລ້ວເຈົ້ານະ? ບໍ່ໄດ້ກິນເລີຍ. ອໍ ເວົ້າຫຍອກນ້ອງຊື່ໆເດີທຸກຄົນ ກໍຄືມາເວົ້າອັນນະ ຄົນໃນບ້ານເນາະ ເຂົາເຈົ້າກິນເບຍມື້ຄືນນີ້ ກິນເບຍກໍມີແຕ່ຜູ້ຍິງ ຜູ້ຊາຍນະບໍ່ມີເລີຍ. ອໍ ບໍ່ມ່ວນເລີຍເນາະ ຄັນຜູ້ສາວນີ້ຕ້ອງມີຜູ້ບ່າວນຳໄດ້ກິນ ຄັນຜູ້ບ່າວນີ້ຕ້ອງມີຜູ້ສາວມາກິນນຳຈຶ່ງມ່ວນ. ຈັກໂມງເຂົ້າໄປນະ ເຂົາມາບອກເຈົ້າກີ້ນີ້? 7 ໂມງ 7 ໂມງ. ອໍ ມື້ນີ້ສອດແຈ້ງບໍ່ມື້ນີ້ນະ? ວະ ບໍ່ຮູ້ ເຂົາເຈົ້າກິນເບຍແລ້ວເນາະ. ໄປຫຼິ້ນຊື່ໆເນາະ ໄປອຳລາພາຈາກໝູ່ແລ້ວ ມື້ອື່ນກໍໝູ່ກໍຊິໄດ້ໄປປະແລ້ວ. ໝູ່ຂອງສາວເວກ ສາວຫຍັງເກາະ ສາວຍຸງເນາະ ສາວຍຸງ. ເຈົ້າກັບລາວນະ ຜູ້ໃດເກີດກ່ອນ? ເຈົ້າກ່ອນ. ອໍ ເຈົ້າເອົາຜົວກ່ອນເນາະ. ສາວຍຸງກໍມື້ອື່ນແລ້ວ ສ້າງຄອບສ້າງຄົວເນາະ ສາວເວກເນາະ. ເຈົ້າໄດ້ມື້ໃດຊິໄດ້ສ້າງຄອບສ້າງຄົວ? ມື້ອື່ນເຈົ້ານະ. ອໍ ມີຂ່າວດີແລ້ວເນາະ ມີຜູ້ບ່າວຝັ່ງໄທໝັ້ນຄືວ່າແຫຼະ ມື້ອື່ນບໍ່? ອີ່ຫຼີໄດ້ມີຜູ້ບ່າວຝັ່ງໄທມາໝັ້ນແລ້ວໄດ້ສາວເວກໄດ້ 10,000 ບາດ. ຕອນນີ້ກໍຄືບໍ່ໄດ້ລົມຜູ້ໃດເລີຍເນາະ. ອໍ ຮັກດຽວໃຈດຽວ. ນັ້ນນີ້ ນັ້ນນີ້ບໍ່ຮັກດຽວໃຈດຽວຈ້ະ ນັ້ນນີ້ ບໍ່ໄດ້ນັ້ນນີ້ວ່າ ຫຍອກສາວເວກເດີທຸກຄົນເດີ. ປ້າ ທຸກຄົນເອີຍ ຕອນນີ້ກໍຍັງບໍ່ທັນໄດ້ແລ້ວເດ້. ມາເບິ່ງນີ້ ຫຼາຍອີ່ຫຼີເນາະ ເປືອກມັນນີ້ເນາະ. ມີແຕ່ໂຕສ່ຳນີ້ຍັງໄຄເນາະ ສາວເວກເນາະ. ນີ້ໂຕນ້ອຍໆ ທຸກຄົນເນາະ ຫອຍຕາຄວາຍເຂົາເອີ້ນ ໃນໝູ່ບ້ານສາວເວກເອີ້ນ ຫອຍຕາຄວາຍ. ຫຼັງຈາກເຮົາແກະແລ້ວກິນສະບາຍເນາະ ຖ້າບໍ່ໄດ້ແກະແລ້ວກິນຍາກ. ເບິ່ງແກະແລ້ວໜ້ອຍດຽວໜຶ່ງພີ່ນ້ອງເອີຍ ບໍ່ໄດ້ຫຼາຍຊ້ຳ ມີແຕ່ເປືອກມັນບັກຫຼາຍໆ. ຄັນເຮົາເອົາແບບໜ້ອຍດຽວນີ້ ສ່ຳຄຳຍຸບໜຶ່ງນີ້ແລ້ວເນາະ ແມ່ນບໍ່? ຜູ້ດຽວກິນເດ້ເນາະ. ອັນນີ້ບໍ່ກຸ້ມບໍ່? ກຸ້ມຢູ່ບໍ່? ບໍ່ກຸ້ມ. ຫຼາຍແຕ່ເປືອກມັນຊື່ໆ. ເອົາຕັງ ໃສ່ຕັງ ນີ້ໆໆ ຕັງ ອ້າວ ຕັງ ບໍ່ຢາກນັ່ງ ບໍ່ຫຍັງນີ້ ເຂົາເຮັດຫຍັງນີ້? ຄຽງ. ຄຽງເບຍ. ເອົາ ຂ້ອຍຊິນັ່ງຊະ ເຈົ້າຢາກນັ່ງ. ພື່ອຊິເບິດ ບໍ່ແມ່ນເລື່ອງງ່າຍເລີຍ ແກະອອກ ແກະອອກ ແກະອອກ. ມັນກໍ 7 ໂມງ. ຜູ້ກິນກໍສະບາຍເນາະ. ຕອນນີ້ກໍຍັງໂທຫາບໍ່ກັບໜຸ່ມໄທເພິ່ນ ບໍ່ແລ້ວ. ອໍ ເພິ່ນຄາວຽກບໍ່ ຫຼືວ່າແນວໃດ? ອໍ ບໍ່ຮູ້. ໜ້າຈະແມ່ນຄາວຽກແລ້ວເນາະ ບໍ່ໄດ້ໂທ ບໍ່ໄດ້ລົມກັນ. ດົນໆເທື່ອໜຶ່ງບໍ່ລາວໂທຫານະ? ອໍ ເປັນແນວໃດຄົນນີ້ ສະເປັກເລີຍບໍ່? ສະເປັກເຈົ້າເລີຍບໍ່? ຮະ ວ່າສະເປັກ ສະເປັກເຈົ້າແລ້ວເນາະ ຄົນນີ້ເນາະ. ສະເປັກແບບວ່າເຈົ້າມັກບໍ່ ຄົນນີ້ກໍຄືແບບເຈົ້າມັກບໍ່ ແນວນັ້ນ ເອີ້ນວ່າສະເປັກ. ຄືແບບນີ້ ຄົນ ຕົວຢ່າງວ່າເຈົ້າເຫັນຄົນຫຼໍ່ ຄົນນີ້ຄືວ່າຫຼໍ່ອີ່ຫຼີ ແບບນີ້ແຫຼະຂ້ອຍມັກ ເອີ້ນວ່າສະເປັກແບບນັ້ນ ແມ່ນບໍ່ເນາະ? ສະເປັກເຈົ້າແລ້ວເນາະ. ອ້າວ ທຸກຄົນ ໃນມື້ນີ້ມາຖາມເລື່ອງລາວຂ່າວໆຂອງສາວເອກ. ສົມມຸດວ່າອ້າຍເພິ່ນມັກອີ່ຫຼີ ໜຸ່ມໄທມັກອີ່ຫຼີ ເຈົ້າໄປຢູ່ຝັ່ງໄທອີ່ຫຼີບໍ່? ເຈົ້າໄປຢູ່ບໍ່? ອ້າວ ຄັນຢູ່ກໍໄປຢູ່ເນາະ ຄັນບໍ່ຢູ່ກໍວ່າບໍ່ຢູ່ເນາະ. ເຈົ້າໄປຢູ່ໄດ້ບໍ່ສາວເອກ? ແນວໃດ? ໜຸ່ມໄທນີ້ຄືດວງໃຈຂອງສາວເອກເລີຍເດີທຸກຄົນເດີ. ເອົາບໍ່ຜູ້ບ່າວ ບໍ່ ນາງກາຕູນ ນາງ ຮະ ເອົາບໍ່ອີ່ພໍ່ຝັ່ງໄທນະ ເອົາບໍ່ ເຮັດບໍ່? ເປັນນ້ອງ ເປັນລູກຂອງສາວເອກທຸກຄົນ ໄປໃສກໍໄປນຳກັນຕະຫຼອດ ຕິດໂຕຄຸນສາວເອກເລີຍ. ມື້ໜ້ານະ ເອົາອັນນັ້ນຊະ ເພຊະ ອອງຕະຫຼອດໃນຫຼັງເຈົ້ານະ. ມື້ໃດອ້າຍເພິ່ນວ່າຊິມາ? ເດືອນ 8 ເຈົ້າວ່າມື້ນັ້ນ ຫຶ ບໍ່? ເດືອນໃດ? ບໍ່ຮູ້. ແນວໃດສາວເອກນີ້ ຈັກໜ້ອຍເວົ້າໜ້ອຍໜຶ່ງ ຈັກໜ້ອຍເວົ້າໜ້ອຍໜຶ່ງ. ສາວເອກເວົ້ານີ້ ຄົນນີ້ກໍຄືໃຊ່ເລີຍເດີທຸກຄົນເດີ ຄົນນີ້ຄືສະເປັກເລີຍນ້ອງເວົ້າ. ເຈົ້າຢາກໄປທ່ຽວບໍ່ ຝັ່ງໄທນະ? ບໍ່ຢາກໄປອີກ? ອໍ ຢ້ານ ຢ້ານຫຍັງ? ມີເສືອມີສິງແຖວນັ້ນບໍ່? ຢ້ານຄົນ ຢ້ານຄົນ. ໂອ້ ເຂົາເຫັນເຈົ້າແລ້ວເຂົາຈັບ. ພຸ້ນນະ ປານນັ້ນນີ້ ຂ້ອຍລະຢາກໄປທ່ຽວຝັ່ງໄທເດ້ ຢາກໄປທ່ຽວເບິ່ງປະເທດໄທເປັນຈັ່ງໃດ. ປະເທດໄທຈະເລີນມາກເລີຍ ປະເທດລາວນີ້ໄມ່ຈະເລີນ. ໂອ້ຍ ມີແຕ່ພູຜາປ່າດົງ. ໄທນີ້ ເປັນແນວໃດ? ໄທກີເລີຍອັນນີ້. ຫຶ? ໄທກຳລັງສະແດງເລີຍ. ຄືໄທນ້ອຍສະແດງເດ້ ເປັນແນວໃດ? ບໍ່ກ້າໄປ. ເມືອງໃຫຍ່ແລ້ວນ້ອງວ່າບໍ່ກ້າໄປເດີທຸກຄົນ. ເປັນຫຍັງສາວເອກນີ້ຄືວ່າມັກຄົນເຖົ້າບໍ່ສາວເອກ? ບໍ່ມີຄົນມັກ. ອໍ ບໍ່ມີຄົນມັກກໍເລີຍມັກຄົນເຖົ້າ. ແນ່ໃຈອີ່ຫຼີບໍ່? 100 ເປີເຊັນ? ອໍ ນ້ອງວ່າບໍ່ມີຄົນມັກເລີຍ ຄົນເຖົ້າກໍມັກແລ້ວຕອນນີ້ເນາະ. ໝູ່ເຈົ້າກໍຊິເອົາຜົວແລ້ວເນາະ. ສ່ວນເຈົ້າມື້ໃດຊິເອົາ? ຄັນອ້າຍເພິ່ນມັກນີ້ເອົາອີ່ຫຼີບໍ່? ເອົາອີ່ຫຼີ. ອໍ ນ້ອງວ່າຊິເຖົ້າຂ້າງບ້ານແລ້ວ ເອົາ ໃຫ້ເຂົາເຈົ້າມາຂໍຊະ. ອັນນີ້ນະ ຊາວຍຸງນະ ເຂົາມາຂໍກ່ອນບໍ່? ອໍ ເຂົາມາຂໍກ່ອນ ໄດ້ເປັນເພື່ອນຂອງສາວເອກນີ້ລະທຸກຄົນເອີຍ. ເອົາຜົວແລ້ວ ເອົາຜົວແລ້ວກໍເອົາລູກອີກ ເອົາລູກກໍໄດ້ຫຼານອີກບັດນີ້ເນາະ. ຄ່າດອງໜ້າຈະແພງເນາະ ບໍ່ແພງດອກ ປະມານ 20 ລ້ານ 30 ລ້ານນີ້ ປະມານນີ້ແຫຼະເນາະ. ບໍ່ແພງປານໃດເດີທຸກຄົນເດີ 20 ລ້ານ 30 ລ້ານ ຄືຄ່າສິນສອດສາວລາວເຂດບ້ານອາລ່ອງ. ເພື່ອຊິເບິດເນາະ ບໍ່ແມ່ນເລື່ອງງ່າຍເລີຍເດີ. ຈັກໜ້ອຍກໍເບິດແລ້ວ ຈັກໜ້ອຍ ອີກໜ້ອຍດຽວ. ມາເດີທຸກຄົນ ມາແກະອັນນ່າ ຫອຍນຳສາວເອກເດີທຸກຄົນ. ເບິ່ງຍັງຫຼາຍ ກໍຊິແກະຊ່ອຍນ້ອງກ່ອນ ເພາະວ່າແກະບໍ່ໄຫວແລ້ວບໍ່. ໂອ້ ນີ້ ຜູ້ໃດຢາກມາກິນກໍມາກິນໄດ້ເດີທຸກຄົນ. ຫອຍຕາຄວາຍນ້ອງວ່ານະ. ຕ້ອງແກະແບບນີ້ບໍ່? ບໍ່ແມ່ນເອົາເປືອກມັນປະຢູ່ນີ້. ໂອ້ ຍັງຮ້ອນເນາະ. ສຸບນີ້ບໍ່ແຊບບໍ່? ສຸບຈຶບມັນແຕ້ມບໍ່? ແອ້ມ ແອ້ມ. ເອີ ກັດແລ້ວ. ມື້ອື່ນນະ ສົມມຸດວ່າເຈົ້າຊິໄປງານດອງ ບໍ່ແມ່ນໄປງານດອງ ຄັນເຈົ້າຊິໄປມື້ອື່ນ ໄປສົ່ງໝູ່ເຈົ້ານະ ຂີ່ລົດໃຫຍ່ບໍ່? ອໍ ບໍ່ມີລົດຈັກ. ລົດໃຫຍ່ ລົດຫຍັງ? ລົດດີວີໂລ. ໃກ້ບໍ່ບ້ານໝູ່ເຈົ້າເອົາຜົວນະ? ບໍ່ໄກ. ບໍ່ໄກບໍ່? ປະມານສອງຊົ່ວໂມງ. ຍ່າງໄປກໍໄດ້ບໍ່? ຍ່າງໄປບໍ່ໄດ້. ບໍ່ໄດ້. ຄິດວ່າຍ່າງໄປກໍໄດ້. ຍ່າງໄປນີ້ ໂອ້ ສອງມື້ພຸ້ນເນາະ ຈຶ່ງຈະຮອດ. ເຈົ້າເຄີຍໄປບໍ່ບ້ານນັ້ນບໍ່? ເຄີຍ. ເຄີຍ. ແມ່ນຜູ້ບ່າວມາຫຼິ້ນເຈົ້າບໍ່? ຜູ້ບ່າວທາງນັ້ນບໍ່? ບໍ່ເລີຍ. ເຮັດຈັ່ງໃດຄືວ່າໄດ້ກັນນະ ເປັນແຟນກັນ ເປັນຜົວເມຍກັນ? ແຊັດຫາກັນ. ເອົາ ແຊັດຫາກັນ ມັກຫາກັນ ແລ້ວກໍໃຫ້ເຂົ້າມາຂໍ. ອໍ ທຸກຄົນເລີຍ ສະໄໝນີ້ຄືສະໄໝແບບທັນສະໄໝແລ້ວເນາະ ທາງອອນລາຍແລ້ວ ເຫັນໜ້າກັນແລ້ວ ແລ້ວກະຕົກລົງປົງໃຈກັນ ໃຫ້ພໍ່ໃຫ້ແມ່ມາຂໍ ມາສູ່ຂໍ ວ່າຊະເວກ. ໃນໝູ່ບ້ານເຈົ້ານີ້ມີຄືກັນບໍ່ ຜູ້ບ່າວແບບມາສູ່ຜູ້ສາວນີ້ ມີບໍ່? ມາຢູ່ນຳຜູ້ສາວເລີຍມີ? ຢູ່ກັບຜູ້ສາວ. ແມ່ນ ໄປຢູ່ເຮືອນຜູ້ສາວເລີຍ ເວົ້າລວມແລ້ວຊະ ບໍ່ມີ. ອໍ ເປັນແນວໃດ ຄະລຳບໍ່? ເຂົາຄືບໍ່ມາຢູ່? ແມ່ນ ອາສາ ຢູ່ອາສານຳຜູ້ສາວມີຢູ່ບໍ່? ບໍ່ມີ. ອໍ ສ່ວນຫຼາຍມີແຕ່ຜູ້ສາວນີ້ຈະເອົາໄປຢູ່ບ້ານຜູ້ບ່າວເນາະ. ເອົາຢູ່ເຮືອນຜູ້ບ່າວ. ແມ່ນຫຍັງເຂົາຊິຕ້ອນຮັບມື້ອື່ນນະ? ບໍ່ຮູ້. ງົວບໍ່ຈັກເນາະ ຈະໄດ້ກິນຊີ້ນງົວແລ້ວມື້ອື່ນນະ. ປາ ປານິນ. ອໍ ມີຫຍັງກໍກິນອັນນັ້ນເດີທຸກຄົນເດີ. ມີປາກໍກິນປາ ມີໄກ່ກໍກິນໄກ່ ເພາະວ່າຊ່ວງນີ້ເປັນຊ່ວງທີ່ພະຍາດລະບາດຫຼາຍ ພະຍາດໄຂ້ຫວັດ ໄຂ້ໄກ່. ເອົາ ຕອນນີ້ກໍພໍສ່ຳນີ້ກ່ອນເດີສາວເວກເດີ. ຄລິບໜ້າກໍມາພໍ້ກັນໃໝ່ເດີທຸກຄົນເດີ. ກໍຝາກໄປຕິດຕາມສາວເວກກັນໃໝ່. ນ້ອງວ່າກໍມື້ໜ້າໜ້າຈະມີຂ່າວດີໆ ໜຸ່ມໄທຊິມາຂໍລະ.